ຢູ່ໃຕ້ພຸ້ນ. ພຸ້ນຕິ. ຢູ່ພຸ້ນບໍ່? ແມ່ນຕິຫຳ? ມັນຊິຂຶ້ນທາງໂຮງຮຽນບໍ່? ມັນຊິ ຄືວ່າເຂົາພາທອງ ບໍ່ພຸ້ນຕິ. ມັນມີສອງ ມີຫຼາຍບ້ານນະ ຫີນຊິວ. ຜູ້ສາວເຄີຍມາຫາຢູ່ເຮືອນຢູ່ບໍ່? ບໍ່ເຄີຍ ແບບຄຸຍກັນຊື່ບໍ່? ຄຸຍຫຼິ້ນໆ. ຄຸຍຫຼິ້ນໆ. ໂອ້ ບໍ່ຟ້າວເອົາກະຢ່າ ຮຽນກ່ອນ. ເຈົ້າເດ້ຊະ? ໂອ້ ເຄີຍໄດ້ ເຄີຍໄອ້ເຫັນໜ້າກັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ຄຸຍກັນຊື່ໆ ຄຸຍ ກັນຫຼິ້ນຊື່ໆເນາະ. ເອົາປີ້ງ ປີ້ງ ປີ້ງ. ໂອ້ ໂຕ ນ້ຳລາຍ. ເຄີຍສະຢູ່ບໍ່ນີ້? ສະ ນ້ຳມັນແຫ້ງ. ມີຄົນມາຫາປາຈຸ ປີ້ງປາຢູ່ແຖວນີ້ຢູ່ເນາະ. ຕິໂທ ນີ້ເນາະ ພີ່ນ້ອງເອີຍ ນາທົ່ງນີ້ບັດແຮງໜັກກວ່າທົ່ງນັ້ນ ໝ່ອງພັກໝ່ອງເຊົາເພິ່ນນີ້ເນາະ. ໜ້າຝົນນານີ້ຊິຢູ່ຈັ່ງໃດນີ້ເນາະ. ເອົາ ມື້ນີ້ກໍໄດ້ມາຫາທັງນ້ອງຟ້າ ແລ້ວກໍນ້ອງງາເພິ່ນເນາະ ຢູ່ອີກນາທົ່ງໜຶ່ງເນາະ ພີ່ນ້ອງເອີຍ. ນ້ອງໆເພິ່ນມາເຝົ້າຕະກ້າເນາະ ມາເຝົ້າຕະກ້າຢູ່ນາທົ່ງນີ້ເພິ່ນວ່າເນາະ. ທາງບ່າວໄລກໍເລີຍມາຫານ້ອງເພິ່ນຢູ່ທົ່ງນາພີ້ແຫຼະ ພີ່ນ້ອງເອີຍ ມາກັບບ່າວແກ້ວສອງຄົນເນາະ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງເພິ່ນກຳລັງຊິເຮັດກິນຫຍັງເນາະ ເປັນຈຸຟືນຈຸໄຟຄວັນກຸ້ມໆຢູ່ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ທົ່ງໄຮ່ທົ່ງນາຊ່ວງທ່ຽງໆເນາະ ພີ່ນ້ອງເອີຍ. ນ້ອງເພິ່ນກຳລັງເຮັດກັບເຂົ້າບໍ່ ກິນເຂົ້າທ່ຽງບໍ່? ໂອ້ ເຮັດຫຍັງກິນນີ້? ຮະ? ປາ. ປາ. ໂດຍ. ອ່ະ ສະບາຍດີເດີ. ໂດຍ ສະບາຍດີ. ເອົາມາໃສປາ? ໄປສະປາ. ໄປສະປາ. ໂດຍ. ສະຢູ່ໃສນະ? ຢູ່ຫ້ວຍ. ຢູ່ຫ້ວຍ. ໂດຍ. ນ້ຳບໍ່ຫຼາຍບໍ່? ບໍ່ ມັນແຫ້ງ. ມັນແຫ້ງແລ້ວ ຄືວ່າຝົນຫາຊິຕົກ. ອັນນີ້ບໍ່ ໄອ້ມາເຝົ້ານະ ຕະກ້ານີ້ບໍ່? ຜູ້ ພີ່ນ້ອງເອີຍ ຕະກ້າຈັກຕານີ້? ຕາດຽວ ພໍເບິດເລີຍບໍ່? ມັນໄຮ່ໃຫຍ່ເນາະ. ຕາໃຫຍ່ ພີ່ນ້ອງ. ແມ່ນບໍ່ ນາເຈົ້ານີ້ນະ? ນີ້ ຄານີ້. ຄານີ້ ມານີ້. ປະມານຈັກໄຮ່? ປະມານ 20 ປາຍໄຮ່. 20 ປາຍໄຮ່. ໂດຍ. ໃສ່ປາ ມາເບິ່ງດູປານະ ເປັນແນວໃດ? ໄດ້ຫຼາຍບໍ່? ໄດ້ຫຼາຍບໍ່ປາ? ປຽກເປຍເບິດແລ້ວກັນເນາະ. ສະບາຍດີເດີ. ພາກັນເຮັດຫຍັງອັນນີ້? ຮະ? ຊິປີ້ງປາ. ເຮັດກິນບໍ່? ເຮັດປານະ. ໂອ້ ປາຫຍັງອັນນີ້? ປາຂາວ ຄືປາຊິວແທ້. ໃສ່ ປາກະບອກຕິ. ມາຢູ່ຮົ່ມພີ້ນະເຮີ້ຍ ເວົ້າຖືກກັນ. ຮ້ອນແທ້. ສະບາຍດີ. ໂດຍ ສະບາຍດີເດີ ທາງບ່າວແກ້ວເນາະ. ອັນນີ້ເປັນ ເຈົ້າເປັນນ້ອງຂອງນ້ອງງາບໍ່ ຫຼືນ້ອງໃຜ? ໂອ້ ເປັນນ້ອງຂອງນ້ອງຟ້າເນາະ. ສະບາຍດີເດີ ຫຳເດີ. ເຈົ້າຊື່ວ່າຈັ່ງໃດ? ແມ່ນ. ແມ່ນ. ໂອ້ ໜ້າຕາຄືກັນເນາະກັບເອື້ອຍເນາະ ຂາວຄືກັນເລີຍພີ່ນ້ອງເອີຍ. ເຈົ້ານີ້ເດ້ຊະ ເປັນນ້ອງຂອງນ້ອງງາບໍ່? ໂດຍ. ແມ່ນ ແມ່ນເບິດສອງບໍ່? ໂດຍ. ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ເຈົ້າ? ເຈົ້າເຂົ້າຢູ່ບໍ່? ອອກແລ້ວ. ອອກແລ້ວ. ເອົ້າ ຄືອອກໄວແທ້? ກໍຄືເຮົາໄປຮຽນຢູ່ພຸ້ນແຫຼະ ເຮົາມາພີ້ລະບໍ່ໄດ້ເຂົ້າ. ໄປຮຽນຢູ່ພຸ້ນແຫຼະ ມາຢູ່ພີ້ແຫຼະ ກໍເລີຍບໍ່ໄດ້ເຂົ້າ. ເຈົ້າຮຽນຢູ່ໃສແຕ່ກີ້ນະ? ທົ່ງນາມີ. ໂດຍ ຢູ່ໃສເນາະບາດນີ້? ແຂວງບໍລິຄຳໄຊ. ໂອ້ ຢູ່ແຂວງບໍລິຄຳໄຊພຸ້ນ. ໂດຍ ອໍ ເຈົ້ານີ້ຫາຊິມາຢູ່ພີ້ບໍ່ເຈົ້ານະ? ໂດຍ. ໃຫ້ເງີຍໜ້າຂຶ້ນມາດູ. ເຈົ້າມາຢູ່ນີ້ໄດ້ຈັກປີລະ ຈັກເດືອນລະ? ປະມານປີໜຶ່ງ. ປະມານປີໜຶ່ງ. ເຈົ້າຄືບໍ່ຮຽນຢູ່ພີ້ຕໍ່ຊະ? ບໍ່ມີເງິນຮຽນ. ຍັງບໍ່ມີເງິນຮຽນ. ໂອ້ ຄັນມີນີ້ຮຽນບໍ່? ຈັກແຫຼະ. ບໍ່ ສົມມຸດວ່າມີເງິນຮຽນຕໍ່ນີ້ຮຽນບໍ່? ບໍ່ຮຽນບໍ່? ເປັນແນວໃດຄືຈັ່ງບໍ່ຢາກຮຽນ? ອາຍຸຈັກປີລະ? 13. 13. ເອື້ອຍ 14. ໂດຍ. ແລ້ວຫົວປີທ້າຍປີເນາະ. 13 ປີ ພີ່ນ້ອງເອີຍ. ໃຊ້ໜໍ່ໄມ້ເຈົ້າປຸກໄປ ເຮືອນເອົາມາສົ່ງແລ້ວ. ໃຜໄປສະປາ? ເຮົາກັບເອື້ອຍງາ. ກັບຜູ້ນີ້ເນາະ. ມາເຝົ້າຕະກ້າຄູ່ມື້ບໍ່ຈຸເຈົ້າ? ໂດຍ. ຂາວເນາະເພິ່ນນີ້. ຫຼໍ່ເດ້ນີ້ ໃຫຍ່ມານີ້ ຜູ້ສາວແລ່ນນຳເປັນແຖວເດ້ນີ້ເນາະ. ເທ່ເວີຍ. ເນາະ ແກ້ວເນາະ. ເທ່ເດ້ນີ້ ໃຫຍ່ມານີ້ ຜູ້ສາວແລ່ນນຳເປັນແຖວເດ້ນີ້. ໜ້າຄືເອື້ອຍ ເນາະ ໜ້າຄືກັນເລີຍ. ຫຼໍ່ເວີຍ. ທາງນັ້ນໄປຕັດໄມ້ປີ້ງບໍ່? ຍັງບໍ່ມາຢູ່. ໄປເບິ່ງດູເພິ່ນຕັດຈັ່ງໃດວະ. ເຮັດຫຍັງກັນເນາະ? ຕັດໄມ້ປີ້ງແຕ່ເຫິງຍັງບໍ່ແລ້ວຢູ່. ໂອ້ ຕັດໄມ້ປີ້ງແຕ່ເຫິງຍັງບໍ່ໄດ້ນີ້ນະ ໂຕມັນງາມ ເຈົ້າກໍບໍ່ເອົານີ້ນະ. ນີ້ ນີ້ ໄດ້ຢູ່ບໍ່? ພໍໄດ້ບໍ່? ໄດ້ຢູ່ ປາສອງປີນະ ປາຈັກໂຕ ຕັດເລີຍ. ເຈົ້າຄືບໍ່ໝົກເອົາເດີ ມັນປາໂຕນ້ອຍ ໝົກບໍ່ເປັນ ຊິດຢູ່ເທິງພຸ້ນ. ໂອ້ ຖະໜັດຂ້າງຊ້າຍເນາະເຈົ້າເນາະ. ເຫັນລາວເຮັດເປັນປັດບາດດຽວເລີຍ. ຫາເຮັດໝ່ອງຮົ່ມໆຕິ. ມາພີ້ເຈົ້າ ນັ້ນລະ ມາພີ້ ມາພີ້ ມາຢືນຂ້າງໆກັບເອື້ອຍດູ. ເບິ່ງ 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 ເນາະ ເດີ ຖ່າຍຮູບແດ່ເດີ. ຄືກັນເນາະ ຂາວຄືກັນເລີຍ. ໃຫຍ່ມານີ້ ໂອ້ ຫຼໍ່ເທ່ເດ້ນີ້ ຜູ້ສາວແລ່ນນຳງ່າຍເດ້ນີ້ ຜູ້ສາວຮ້ອງໄຫ້ນຳເລີຍເດ້ນີ້. ເອົາແທ້ເດ້ນີ້. ມີແລ້ວເດ້. ມີແລ້ວບໍ່? ບໍ່ ມີຜູ້ສາວແລ້ວ. ໂອ້ ຜູ້ສາວບ້ານໃດ ຜູ້ສາວນະ? ບໍ່. ຫີນຊິວ. ຮະ? ຫີນຊິວ. ຫີນຊິວ. ໂດຍ ຢູ່ພຸ້ນ ຢູ່ໃຕ້ພຸ້ນ. ໂດຍ. ຢູ່ພຸ້ນບໍ່? ແມ່ນຕິຫຳ? ມັນຊິຂຶ້ນທາງລົງນີ້ບໍ່ແມ່ນ? ມັນຫີນຊິວ ຄືວ່າອັນເຂົາພະທອງ ຢູ່ພຸ້ນຕິ. ຈັກແຫຼະ. ມີສອງ ມີຫຼາຍບ້ານນະ ຫີນຊິວ. ຜູ້ສາວເຄີຍມາຫາຢູ່ເຮືອນຢູ່ບໍ່? ບໍ່ເຄີຍ ແບບຄຸຍກັນຊື່ບໍ່? ຄຸຍເລ່ນໆ. ຄຸຍເລ່ນໆ. ໂອ້ ບໍ່ຟ້າວເອົາກະຢ່າ ຮຽນກ່ອນ. ເຈົ້າເດ້ຊະ ຍັງບໍ່ມີ. ແລ້ວຄົນຫຼໍ່ເນາະ ຜູ້ສາວມັກເນາະເດ້. ແມ່ນ ເຫຼັກປີ້ງກໍໃຫຍ່ຊ້ຳ ບັດປາເດ້ ໂຕທໍ່ຊ່າງນີ້. ປາໂຕນ້ອຍໆ ໄມ້ປີ້ງເດ້ ກວ່າຮອດປາ. ກໍ ມີແຕ່ອັນເອົາເຫຍື່ອໝີ່ຫັ້ນແຫຼະ. ມີຢູ່ບໍ່ເຫຍື່ອໝີ່? ເດ້ ເຫຍື່ອ ເອົາໃສ່ເກືອຊື່ກໍໄດ້ ແຊບແຫຼະ ໃສ່ແຕ່ເກືອກະ ໃສ່ເກືອແລ້ວກໍແຊບແລ້ວແຫຼະ. ເນັບໄດ້ບໍ່? ເອົາປະ ບັດກຸ້ງເດ້ຫະ. ກຸ້ງກໍຊິໜີບບໍ່? ເພາະວ່າໄປຫາໃບຕອງກ້ວຍແລ້ວມາໝົກ ຄັນມີໝໍ້ນະ ແບບເຮົາອົບເອົາ. ປາລົດ ປາລົດ. ບໍ່ແມ່ນປາຍົນ. ຫື? ບໍ່ແມ່ນ ປາລົດແລ້ວ ປາລົດແລ້ວ. ເອົາ ໜີບ ໜີບ ວິທີໜີບປາແບບໃດ? ໃຊ່ ເຈົ້າບໍ່ໄດ້ສຽບໄມ້ບໍ່? ມັນຊິບໍ່ເປື່ອຍບໍ່? ບໍ່ ບໍ່ສຽບກໍຢ່າ. ບໍ່ສຽບກໍໄດ້ບໍ່? ປານີ້ມັນແຂງເດ້. ແຂງ ຫັກກໍບໍ່ຫັກ. ເປື່ອຍໝົດຊະແລ້ວ. ເປື່ອຍ ແບບນີ້ເນາະ. ຂ້ອຍຍັງບໍ່ເປັນເດ້. ແມ່ນບໍ່ ບໍ່ແກ້ວ? ແມ່ນ ບໍ່ເປັນ. ເຈົ້າຄືບໍ່ຖ້າໃສ່ເກືອກ່ອນຈັ່ງໜີບ? ບໍ່ ໜີບກ່ອນ. ໜີບກ່ອນຈັ່ງໂຮຍນຳຫຼັງບໍ່? ໂດຍ. ບັດຕອກລະບໍ່ເອົາບໍ່? ເອົາ. ຕອກກໍຍາກຫຍັງນີ້ ເບິ່ງຂ້ອຍຊິເອົາໃຫ້. ເອົານະ ເອົາແຂ້ວເຮັດດູນະ. ນີ້ຕອກ ມັນຊິຍາກ. ໂອ້ ເບົາຫຼາຍເປັນອີ່ຫຼີເນາະເຈົ້າກະ. ນີ້ເອົາ ໄມ້ມັນອ່ອນເດ້ ສີກເອົາລະ. ອ່ອນເດ້ປານີ້ເນາະ ແມ່ນ ພີ່ນ້ອງເອີຍເນາະ. ສະອອນປານ້ອຍໆນີ້. ແມ່ນ ປ່ອຍເຄິ່ງໜຶ່ງລະບໍ່ປານີ້? ມັນດູດຕິ ມັນດູດ. ໝົດຢູ່ບໍ່ນີ້? ມັນນ້ອຍຫຼາຍກໍໄປໜີບບໍ່ໄດ້ແລ້ວເນາະ. ມີແຕ່ມີໝໍ້ແລ້ວກໍ ໄອ້ຫຍັງເພິ່ນເອີ້ນ ອົບເອົາບໍ່ ຫຼືອຸເອົາ? ເອາະ ເຮັດແນວໃດງ່າຍ ໝົກເອົາ. ໝົກເອົາກໍໄດ້. ໜີບກໍໄດ້. ມັນກໍ ແລ້ວແຕ່ນ້ອງເພິ່ນ. ມັນໜີບເບິດ ມີໃບຕອງກ້ວຍ ໝົກໃສ່ໃບຕອງກ້ວຍຮະ ໃບຕອງຫຍັງກໍໄດ້ ໃບຕອງ ໃບຕອງມັນຊິລຸເບິດແລ້ວ. ບໍ່ ໝົກໃສ່ເທົາເອົາເດ້. ໃສ່ໃບຕອງກຸ້ງ. ໃບຕອງກໍໄດ້. ໝົກກຸ້ງໃສ່ນຳເລີຍແລ້ວນີ້. ປານີ້ເກັບອອກມາເບິດແລ້ວນີ້. ປາລົດນີ້. ຮະ ປາລົດເຈົ້າບໍ່ປີ້ງບໍ່ຊະ? ປີ້ງບໍ່? ກໍປີ້ງຫັ້ນແຫຼະ. ປາລົດແຫຼະແຮ່ງແຊບເນາະ. ອີຫຍັງ? ຕອງກຸງ ຕອງກຸງ ຫຼືໃບຕອງລຽງ? ຈັກ ເປັນຈັກເຂົາວ່າເອີ້ນ. ໃບຕອງລຽງແນ່ນະ. ອັນນັ້ນວ່າໃບຕອງກຸງ. ໃບຕອງກຸງມັນບໍ່ແມ່ນແບບນີ້. ມີບໍ່? ກໍມີຫັ້ນແຫຼະ ກໍຕຳກິນຢູ່. ມີບໍ່ເກີນະ? ຫາກິນແບບທຳມະຊາດບ້ານເຮົາພີ່ນ້ອງເອີຍ ອາຫານບ້ານໆເນາະ ມີສອງສາມໂຕນີ້ກໍກິນອີ່ມແລ້ວກັບເຂົ້າພີ່ນ້ອງເອີຍ. ເຕັມ. ເອົາລະປາໂຕນ້ອຍໆເດ້. ຖ້າອັນນັ້ນເນາະ ເຮົາເຮັດເປັນແຕ່ປີ້ງ. ເປັນແຕ່ປີ້ງ. ເຈົ້າຕົ້ມໄຂ່ເປັນບໍ່? ເປັນເນາະ. ທອດໄຂ່ເດ້? ເປັນຢູ່ເນາະ. ແກງໜໍ່ໄມ້ເດ້? ເປັນຢູ່ ແຕ່ວ່າ ເປັນຢູ່. ມີແກງໜໍ່ໄມ້ພ້ອມບໍ່? ຢູ່ເຮືອນ ຢູ່ແກງໜໍ່ໄມ້ ຢູ່ເຮືອນ. ໃຜຊິມາເອົາ? ປ້າຊິເອົາມາສົ່ງ. ໂອ້ ລາວຊິເອົາມາສົ່ງ. ໂທຫາລາວແລ້ວ. ລາວບໍ່ມີໂທລະສັບ. ໂອ້ ຄັນວ່າໂທນີ້ໃຫ້ລາວເອົາເກືອປິກນົວອອກມາໃຫ້ນຳໂລດລະ ຄັນໄດ້ໂທ ຄັນລາວຊິອອກມາເນາະ. ເຂັ້ມໄປແລ້ວ. ໂອ້ ວິທີໃສ່ແບບນີ້. ອີ່ມບໍ່ ສີ່ຫ້າຄົນຊື່ເຈົ້ານີ້ ເບິດນີ້? ຮະ? ອີ່ມ. ມັນບໍ່ອີ່ມກໍຊິອີ່ມເອົານີ້ແຫຼະເນາະ ມັນມີຢູ່ຊ່ຳນີ້ ຄົນລະໂຕ. ຂ້ອຍເອົາປາລົດແລ້ວຂ້ອຍ ກໍຊິເອົາປີ້ງໜຶ່ງ. ເອົາໂຕໃຜເດ້ຊິໄດ້ໂຕໃຫຍ່ໆນີ້ເນາະ. ບໍ່ແລ້ວກໍຊິເອົາປີ້ງໜຶ່ງ. ໃຜໄດ້ຊິໄດ້ໂຕໃຫຍ່ໆນີ້ບະ? ໃຈເຢັນ ໃຈເຢັນ. ໃສ່ຖ່ານກ່ອນ ໃຫ້ມັນເປັນຖ່ານກ່ອນ. ເດີຫຼ້າເດີ. ຢ້ານບໍ່? ຜູ້ນີ້ຊື່ວ່າແນວໃດຊະຜູ້ນີ້? ນິນ. ຮະ? ຊື່ຫຍັງ? ນິນ. ປານິນ. ສະບາຍດີເດີ. ປາກັ້ງບໍ່? ອາຍຸຈັກປີແລ້ວເຈົ້າ? 14. 10 ປີ. 14. 14 ໂອ້ ສ່ຳກັນເບິດເລີຍນີ້ເນາະ. ສ່ຳກັນ. ອາຍຸ 14 ເບິດເລີຍ. ຜູ້ນີ້ 13 ມີແຟນແລ້ວ? ມີແລ້ວ. ມີແລ້ວ. ໂອ້ ຄົນຫຼໍ່ເນາະ ມັນມີໄວແລ້ວ. ແມ່ນບໍ່? ມີແຟນແລ້ວ. ຢູ່ໃສແຟນເຈົ້າ? ຫີນຊິວ. ຮະ? ຫີນຊິວ. ຢູ່ບໍ່ ຫີນຊິວພຸ້ນ. ເຄີຍໄປຫາເພິ່ນລະ? ເອົ້າ ຄຸຍກັນຊື່ໆນະ ຄຸຍແບບ ງາມຢູ່ບໍ່ແຟນເຈົ້າ? ບໍ່ປານໃດ. ໂອ້ ລາວຄົນເທ່ ທັງຫຼໍ່ທັງເທ່ເນາະ. ແມ່ນ. 13 ປີ ມີແຟນ. ແຟນເຈົ້າອາຍຸຈັກປີ? 14 ປີ. 14 ສ່ຳກັນກັບເອື້ອຍລາວນະ. ລື່ນກັນ. 15 ແລ້ວເດ້ ເຈົ້ານະ. ໂອ້ ຮ້ອນ. 4 ປີ. ຜູ້ສາວເຈົ້າເຄີຍມາຫາເຈົ້າຢູ່ບໍ່? ບໍ່ເຄີຍ. ມີແຕ່ຄຸຍທາງໂທລະສັບຊື່ໆ. ໂອ້ ປ່ຽນຄົນເລີຍ. ໂອ້ ບໍ່ທຳມະດາເດ້ນີ້. ເອົາເນາະ ເບິ່ງກວ່ານີ້ ປ່ຽນຄົນເລີຍຢູ່ລະ. ຄັນອ້າຍເປັນຜູ້ຍິງ ອ້າຍກໍມັກເຈົ້າໂລດນີ້. ຄົນຜູ້ເທ່ເນາະວ່າ. ໂອ້ ລາວ ໂອ້ຍ ມາຢືນຕາກໄຟຂ້ອຍບັດນີ້ ຮ້ອນເດ້. ສົມມຸດວ່າຄັນຈະໄປຫາຜູ້ສາວເຈົ້າ ແມ່ເຖົ້າເຈົ້າເຫັນກໍຊິແມ່ນຈັບໄວ້ບໍ່ຈັກອັນນີ້. ຄຸຍເລ່ນໆກ່ອນເນາະ ເບິ່ງກັນໄປດົນໆ ໃຫຍ່ກ່ອນ. ຢ່າງບໍ່ໄດ້ກໍອາຍຸຈັກ 18 20 ຊະ. 18 ຫຼື 20 ກໍຍັງໂອເຄ. ໂດຍ. ອັນນີ້ອາຍຸ 13 ສົມມຸດວ່າເຮົາຊິໄປຢູ່ເປັນຄອບເປັນຄົວນີ້ ເຮົາກໍຍັງເຮັດຫຍັງບໍ່ເປັນຫັ້ນນະ. ມີແຕ່ວ່າຄຸຍກັນ ລົມກັນ. ມີຫຍັງກະບໍ່ຟ້າວ ມີແຕ່ຄຸຍສາກ່ອນ. ໂດຍ. ໃຫຍ່ກ່ອນ ປະມານອາຍຸ 20 ປີ ຕັ້ງໂຕໄດ້ແລ້ວຈຶ່ງເອົາ. ນ້ອງ ນ້ອງຊິເອົາກ່ອນເອື້ອຍບໍ່ເນາະ? ເອື້ອຍຍັງບໍ່ມີເນາະ ເອື້ອຍເນາະ. ແມ່ນບໍ່ເນາະ? ແຕ່ວ່າຜູ້ນີ້ຂ້ອຍເຫັນແລ້ວ ຜູ້ນີ້ຂ້ອຍເຫັນແລ້ວ ຜູ້ນີ້. ເຫັນບໍ່? ແມ່ນບໍ່? ຈັ່ງວ່ານີ້ແຫຼະ. ລັກຈີບບໍ່ຈັກ. ກ່ອນຊິນອນນະເນາະ. ເຮີ້ຍ ເຈົ້າຢູ່ໃສ? ແມ່ນບໍ່? ມີແລ້ວບໍ່ເຈົ້າ? ບໍ່ ງາ ເຈົ້າມີແລ້ວບໍ່ເຈົ້າກະ? ໂດຍ. ມີແລ້ວ. ແມ່ນບໍ່? ຢູ່ບ້ານໃດ? ຢູ່ແຖວດົງເຫັນ. ແຖວດົງເຫັນ. ໂອ້ ເຄີຍເຫັນໜ້າກັນຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ຄຸຍກັນຊື່ໆ ຄຸຍກັນເລ່ນຊື່ໆເນາະ. ເອົາ ປີ້ງ ປີ້ງ ປີ້ງ. ໂອ້ ໂຕ ໂອ້ຍ ຮ້ອນແທ້. ມັນລວກຕາ. ມາທາງນີ້ແຫຼະ ລົມມັນມາພີ້. ໂອ້ ຄັກເນາະ ບັນຍາກາດແນວນີ້ເນາະ. ໂດຍ. ພີ່ນ້ອງເອີຍ ມາພັກ ນອນຕະຫຼອດຢູ່. ແມ່ນບໍ່? ໂດຍ. ໄກ່ລົງໄປກິນເຂົ້າຈົນເບິດເລີຍຕິ. ໂດຍ. ອັນນີ້ຍັງໄຄນີ້ ມັນອອກເລີຍເດ້. ເຮັດຈັ່ງໃດກໍຢູ່ສານ້ອຍ. ຕຳຫຍັງ ແຈ່ວບໍ່? ບໍ່ໄດ້ຖືມາບໍ່? ບໍ່ໄດ້ຖືຫຍັງມາເດີນະນີ້. ສາວຄົນມັນບໍ່ທັນ. ເຮັດເປັນຢູ່ບໍ່ນີ້ເນາະ? ຫາກຢູ່ບ້ານນະ ເຂດເຮົານະ ມັນນ້ອຍໆກໍເຮັດເປັນເບິດແລ້ວລະ ພີ່ນ້ອງເອີຍ. ເພິ່ນຮູ້ຈັກເຮັດຢູ່ເຮັດກິນເອງເປັນນັ້ນແຫຼະ. ອຸດຕາ. ເຈົ້າບໍ່ໄຖນາແຕ່ລະປີ? ໂອ້ ອັນຜູ້ນີ້ບໍ່ທີ່ໄຖນານະ ເຈົ້າເວົ້ານະ? ແຕ່ນ້ອງເຈົ້າກໍເປັນບໍ່? ໂອ້ ກໍເປັນຢູ່ ແຕ່ວ່າກະເຮົາໃຫ້ເພິ່ນເຮັດໜັກເກີນກໍບໍ່ໄຫວຫັ້ນນະ. ໄຖແລ້ວກໍຊ້ອມມື. ຂັບນະ ຂັບບໍ່ເປັນ. ເອີ ປັບໄຖນະ. ບໍ່ ແບບຂັບເອົານະ. ອໍ ຂັບຍັງບໍ່ເປັນ ຂັບແຮ່ງສະບາຍກວ່າໄຖແລ້ວ. ເອີ ຍັງບໍ່ເຄີຍຂັບ. ເອີ ໃຫ້ປາດໜ້າກັບໄຖ. ໂອ້ ບໍ່ຍາກດອກປານີ້ນະ. ມັນດົນມາເຮັດກິນຢູ່ນາເລີຍ. ເອີ ໜໍ່ໄມ້ ເກັບມາສົ່ງ ເຮັດບໍ່ຍັງ ກໍລອງກິນກັບບໍ່ໄດ້ ຄ່ຳກິນກ່ອນແຫຼະ. ແບບຫຼາຍໆ ເປັນແຕ່ປ່າ. ບັດຍາມໄຮ່ຍາມນາກໍນອນຢູ່ຖຽງຫຼັງນີ້ບໍ່? ໂດຍ. ໂອ້ໂຫ ຊິນອນແນວໃດ? ນອນເອົາຜ້າຢາງເນາະ. ເອົາຜ້າຢາງມາປິດເອົາບໍ່? ເອີ ເອີ ເຈັບ. ສູດໄອ້ມຸກບໍ່? ໂອ້ຍ. ເອົາ ຄືບໍ່ເອົາເບິດນີ້ ກຸ້ງອີ່ຫຍັງນີ້ກະ ໃສ່ໃຫ້ເບິດລະກຸ້ງ. ກຸ້ງນີ້ກະຄືບໍ່ເອົາ. ເອີ ປາລົດບັດບໍ່ເອົາມາປີ້ງເນາະ. ປີ້ງຢູ່. ປີ້ງເອົາ ມັນຈັ່ງແຊບ. ໄປຫາໄປປີ້ງ. ລະວັງເດີ ມັນດີນ. ເອົ້າ. ອີຫຍັງ? ຈັບປາ. ປາລົດນະ. ບໍ່ດີດ ມັນໄຫຼ. ມັນມື່ນ. ມັນມື່ນ ມັນແສນ. ເອົາ ກຸ້ງເຈົ້າຄືບໍ່ໃສ່ຫະ? ຢ່າໄດ້ໃສ່. ເອົາພາໄປກ່ອນ. ຖືໄວ້ຢູ່ບໍ່ເຂົ້າ? ເຮັດຫຍັງອັນນີ້? ໂດຍ. ບ່ອນບູຊາບໍ່? ໄກ່. ແມ່ໄກ່ກິນນ້ຳ. ອໍ. ໂອ້ ມີໄກ່ບໍ່ຢູ່ນີ້ກະ? ໂດຍ. ມີແລ້ວ ມັນກຳລັງຟັກໄຂ່. ໃສ ຢູ່ໃສ? ຢູ່ເທິງ. ຢູ່ເທິງນະ. ແມ່ນ. ຕົ້ມບໍ່? ອີຫຍັງຫັ້ນນະ? ເປັນຫຍັງ? ໂອ້ຍ ຫຼຸດເບິດແລ້ວ. ບໍ່ໄດ້ເບິ່ງຕິນີ້. ມັນໄໝ້ຕໍ່. ສຸກແລ້ວ. ສຸກແລ້ວ ຊ່ຳນັ້ນແຫຼະ ພໍດີແຊບ. ພີ່ນ້ອງເອີຍເນາະ. ຄືເບົາລີວ່າແລ້ວນີ້ນະ ສອງຊາວແລ້ວເປັນສາມຊາວໄດ້ບັດນີ້. ເກືອບສາມຊາວ. ເອົາໃນນີ້ໄດ້ບໍ່? ເອີເນາະ. ຄັນສ້າງຄອບຄົວກໍຖືວ່າລ້ຽງຜົວໄດ້ແລ້ວ ເຮັດຢູ່ເຮັດກິນໃຫ້ຜົວໄດ້ຢູ່ ແມ່ນບໍ່? ໂອ້ ພໍໄດ້ຢູ່ບໍ່? ບໍ່ ແມ່ນບໍ່? ແຕ່ບໍ່ເອົາຜົວ. ແຕ່ບໍ່ເອົາຜົວ. ຊິເອົາຫຍັງຊະ? ເຈົ້າບໍ່ເອົາຜົວ ເຈົ້າຄືຄຸຍຊະ? ຄຸຍໄປຊື່. ເຈົ້າຊິເອົາເມຍບໍ່? ເຮັດຫຍັງຊະທາງນີ້ບັດນີ້? ເອີ ມີດ້ວຍກັບບໍ່ເວົ້າກັນ. ໃສ່ໃບຕອງ. ເອີ. ເອົາ ກໍໂຫມັນຫາຍໄປເລີຍ. ເພາະມັນໄໝ້. ໃຜລະກິນຫົວມັນນະ? ເອົາໄວ້ເທິງ ປີ້ງກັນເນາະ. ໂອ້ຍ ໝົດ ລວກປາຫຼຸດນະ. ໂອ້ຍ ມັນທຳໃນຮ້ານ ປີ້ງ ໄປຫາຕັກນ້ຳ. ເດ້ ເຈົ້າກໍເອົາໄປປີ້ງຕົວເກົ່າອະ. ເອີເນາະ. ໂອ້ ເອີ ມັນຊິຍາກຫຍັງ ຍັງຊິໄປຫາຕັດຢູ່. ອັນນີ້ໄປຕັດກໍມັນກະສະອັນເບິດ. ເອົານ້ຳມັນອອກ. ໂອ້ ນີ້ ເອົາເກືອໂຮຍໃສ່ບັດ. ກຸ້ງນະປາ ມີສອງໂຕໄດ້ບໍ່? ເອີ ສອງ ມີສອງບໍ່? ສາມ. ສາມ. ໂອ້ ສາມໂຕພຸ້ນ. ນີ້ ແມ່ນຊະແຫຼະ. ຄັນໂຕນ້ອຍນີ້ນຶກວ່າປີງ. ເອົາ ເອົາ ຢ່າຄືປີງນີ້ເນາະ. ເອົາຊະແຫຼະ. ແມ່ນຈັບແມ່ ມັນຄືຈັບບໍ່ໄດ້. ເອົາເກືອໃສ່ກ່ອນ. ໃສ່ເບິດໂລດເກືອ. ຈັບໄດ້ແລ້ວບໍ່? ໂອ້ຍ ມັນຕັດ ໂອ້ຍ. ເອົາມາລ້າງໄວ້ກ່ອນ. ຈັດການມັນກ່ອນ. ເອົາ ຄືມັນມີຂີ້ດິນນະ. ມັນແທງມືເດ້. ແມ່ນ ມາເຮັດແມ່. ເຈັບເລີຍ. ເອົາມາພີ້ດູເລີຍຊິ. ຜູ້ນຳຜູ້ເກັ່ງ. ຊ່ຽວຊານຜູ້ນັ້ນນະ. ຜູ້ນັ້ນບໍ່ຊ່ຽວຊານ ມາດູຜູ້ຊ່ຽວຊານ. ໄດ້ລະຫົວມັນນະ. ເອົາ ໄປຕີຢູ່ຫັ້ນ ມັນຖ້ວຍແລ້ວຊິແຕກກ່ອນ. ຢູ່ວ່າຕົວໃຫຍ່ ຢ່າຊິ ຢ່ອນລົງກ່ອນນະ ມັນຈຶ່ງສຸກໄວ. ໄປລ້າງຢູ່ໃສລະເບິ່ງ. ໂອ້ຍ ໂອ້ຍ ໄປ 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 ມີບໍ່ ມີບໍ່. ໄປ ໄປ ນີ້ນະ ນ້ຳລ້າງ. ໂອ້ຍ ນ້ຳລ້າງກໍຢູ່ຫ້ວຍພຸ້ນເນາະ. ໄປເບິ່ງ. ອັນນີ້ມັນເປັນທາງລົດຂ້າມບໍ່ນີ້ນະ? ມັນມີນ້ຳ ມັນຂ້າມບໍ່ໄດ້ບັດນີ້ເນາະ. ຄືສົມມຸດວ່າຈຸອ້າຍຊິເມືອລັດ ເມືອອັນອອກໄອ້ບ້ານໄອ້ດົງນາຂາມໄດ້ບໍ່ນີ້? ເດ້ ໃກ້ໆນີ້. ແຕ່ມັນຂ້າມບໍ່ໄດ້ເນາະ. ເອີ ມາສະຢູ່ນີ້ປາ ນ້ຳຫຼາຍ ນ້ຳຫຼາຍ. ເຄີຍສະຢູ່ບໍ່ນີ້? ສະ ຍາມນ້ຳມັນແຫ້ງ. ມີຄົນມາຫາປາຈຸ ປີ້ງປາຢູ່ແຖວນີ້ຢູ່ເນາະ. ເລິກຢູ່ເນາະ. ໂອ້ ຍັງຢູ່. ອຶບ ໂອ້ ມື່ນແທ້. ອາບນ້ຳກໍອາບໂຕນຢູ່ນີ້ເລີຍບໍ່ນີ້? ໂອ້ ຄັກແທ້ເນາະ ຈຸໄຟປີ້ງປາຢູ່ນີ້. ມື້ໜ້າ ມື້ອື່ນຫາປາໄວ້ເດີ. ໄດ້ບໍ່? ເຈົ້າຕຶກເປັນບໍ່ລະ? ເປັນ. ໂອ້ ຄັກເດ້ນີ້. ໂອ້ ນະ ປານບ່ອນຢູ່ນີ້. ປີ້ງໄດ້ບໍ່? ໂອ້ ຄັນປີ້ງນີ້ລະ ວ່າບໍ່ໃກ້ແລ້ວ ຄັນປີ້ງນີ້. ເວົ້າຕົງໆເລີຍແຫຼະ ບໍ່ຢູ່ນຳແລ້ວ ຄັນປີ້ງ. ຄ່ອຍເດີ ລະວັງຕົກນ້ຳເດີ. ຜູ້ນັ້ນລົງແລ້ວພຸ້ນນະ. ໄປ ຂຶ້ນລ້າງຢູ່ພຸ້ນແລ້ວ. ມານາໃນນີ້ກໍເຄີຍຖືກຜີຫຼອກຢູ່ບໍ່? ບໍ່ ມີແຕ່ເຂົາເລົ່າໃຫ້ຟັງ. ມີແຕ່ເພິ່ນເລົ່າໃຫ້ຟັງ. ຄົນອື່ນນະຖືກຫຼອກ. ອີຫຍັງນະ? ເອົ້າ ຂີ້ໂກະ ຂີ້ໂກະ ກະປອມ. ໂທ້ ຮ້ອນແທ້. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເນາະ. ພຸ້ນແຫຼະ ນ້ອງເພິ່ນກິນເຂົ້າກິນນ້ຳ ລໍຕາມຮັບຊົມໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີຫຼ້າເດີ. ໂດຍ ໄປ ໂດຍ.